ໜ່ວຍພັກອົງການແມ່ລາວສ້າງຊາດແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ພິທີຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຂອງໜ່ວຍພັກແມ່ລາວສ້າງຊາດແຂວງຜົ້ງສາລີ ຄັ້ງທີ 5 ປະຈຳປີ 2025 ໄດ້ຈັດຂຶ້ນໃນຕອນເຊົ້າວັນທີ 1 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແມ່ລາວສ້າງຊາດແຂວງຜົ້ງສາລີ. ເຂົ້າຮ່ວມມີສະຫາຍ ນາງ ວັນມະນີ ຫານນະວົງ ເລຂາໜ່ວຍພັກ, ຮອງປະທານແມ່ລາວສ້າງຊາດແຂວງຜົ້ງສາລີ, ມີຄະນະພັກ, ຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ, ຕະຫຼອດຮອດບັນດາສະຫາຍສະມາຊິກພັກສຳຮອງ ແລະ ສົມບູນ ພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ນາງ ວັນມະນີ ຫານນະວົງ ເລຂາໜ່ວຍພັກ, ຮອງປະທານແມ່ລາວສ້າງຊາດແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບ ແລະ ແຜນການທິດທາງໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານຫຼາຍດ້ານ ເປັນຕົ້ນແມ່ນການນຳພາຊີ້ນຳວຽກງານການເມືອງແນວຄິດ, ການຈັດຕັ້ງນຳພາພະນັກງານ, ແບບແຜນນຳພາ ແລະ ແບບແຜນວິທີເຮັດວຽກດ້ານດີດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງວຽກງານຈຸດສຸມຄາດໝາຍສູ້ຊົນໃນຕໍ່ໜ້າ. ໂອກາດນີ້ ສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແມ່ລາວສ້າງຊາດແຂວງຜົ້ງສາລີ ໄດ້ມີຄຳເຫັນພ້ອມທັງຖາມເຈາະຈິ້ມ ເພື່ອເປັນການຊີ້ ແລະ ທິດທາງໃຫ້ໃນການປະກອບຄຳຄິດຄຳເຫັນຂອງບັນດາສະຫາຍທີ່ເຂົ້າຮ່ວມ. ພ້ອມນັ້ນ ຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຕໍ່ບົດສະຫຼຸບ ແລະ ທິດທາງແຜນການຂອງໜ່ວຍພັກແມ່ລາວສ້າງຊາດ ເພື່ອເຮັດໃຫ້ບົດສະຫຼຸບມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນຕື່ມ. ຈາກນັ້ນ ຕາງໜ້າຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ ສະບັບເລກທີ 266/ຄພຂ ລົງວັນທີ 26 ພຶດສະພາ 2026 ຂຶ້ນມອບໃບຢັ້ງຢືນໂດຍສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແມ່ລາວສ້າງຊາດແຂວງຜົ້ງສາລີ ແລະ ກ່າວຮັບໂດຍແມ່ນສະຫາຍ ນາງ ວັນມະນີ ຫານນະວົງ ເລຂາໜ່ວຍພັກ, ຮອງປະທານແມ່ລາວສ້າງຊາດແຂວງຜົ້ງສາລີ ພ້ອມຄະນະພັກ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້ ສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແມ່ລາວສ້າງຊາດແຂວງຜົ້ງສາລີ ໃນນາມປະທານພິທີຕາງໜ້າຄະນະນຳຂັ້ນແຂວງ ໄດ້ມີຄຳເຫັນ ແລະ ໂອ້ລົມ. ກ່ອນອື່ນ ສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະພັກ, ຕໍ່ບັນດາສະຫາຍສະມາຊິກພັກ ທີ່ໄດ້ພ້ອມກັນສ້າງຜົນງານຈົນສາມາດເຮັດໃຫ້ໜ່ວຍພັກຕົນໄດ້ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ແລະ ເນັ້ນຕື່ມບາງບັນຫາ ເປັນຕົ້ນແມ່ນ ໃຫ້ຄະນະພັກ, ຄະນະນຳສືບຕໍ່ເອົາໃຈໃສ່ສຶກສາອົບຮົມດ້ານວຽກງານການເມືອງແນວຄິດ ໃຫ້ແກ່ຖັນແຖວພະນັກງານສະມາຊິກພັກ ພາຍໃນໜ່ວຍພັກແນວລາວສ້າງຊາດແຂວງໃຫ້ເປັນປົກກະຕິ, ສືບຕໍ່ຄົ້ນຄວ້າບັນດານິຕິກຳຕ່າງໆ, ເຜີຍແຜ່ເຊື່ອມຊຶມໃຫ້ບັນດາສະມາຊິກພັກ ພາຍໃນໜ່ວຍພັກຮັບຮູ້ ແລະ ເຂົ້າໃຈຕໍ່ວຽກງານພັກ, ຍົກສູງການຮ່ວມຊີວິດພັກເປັນປົກກະຕິຕໍ່ເນື່ອງ.